ວັນແມ່ຍິງໝູນວຽນມາວາລະໃໝ່, ວັນໂຊກໄຊມີຄວາມໝາຍລືກ້ອງໄກ, ຍິງທຸກຄົນບົນສາທາຊື່ນສົດໃຈ, ສຸດປື້ມໃຈໄດ້ສະຫຼອງຢ່າງເບີກບານ. ເຂດເສດຖະກິດພິເສດສາມຫຼ່ຽມຄຳຂອງພວກເຮົາ ຍັງມີຫຼາກຫຼາຍຂະແໜງການທີ່ເປັນແມ່ຍິງທີ່ມີຄວາມຮູ້ຄວາມສາມາດ, ຂະຫຍັນຂັນແຂງ ເຮັດວຽກໃນແຕ່ລະຂະແໜງການຂອງເຂດເສດຖະກິດພິເສດ. ຂະແໜງເລຂານຸການເປັນຂະແໜງການໜຶ່ງທີ່ສຳຄັນຂອງເຂດເສດຖະກິດພິເສດສາມຫຼ່ຽມຄຳ ໃນການປະສານງານຂອງຝ່າຍພັກລັດ, ເຮັດໃຫ້ວຽກງານທັງສອງຝ່າຍມີຄວາມຄືບໜ້າ. ປ່ອງປະຕູດຽວເປັນວຽກງານໜຶ່ງທີ່ຮັບໃຊ້ປະຊາຊົນຢູ່ພາຍໃນເຂດ ແລະ ອຳນວຍຄວາມສະດວກໃນການເປັນຢູ່ພັກເຊົາຂອງຄົນພາຍໃນເຂດອີກດ້ວຍ. ການສຶກສາເປັນສິ່ງທີ່ສຳຄັນສຳລັບນ້ອງນ້ອຍນັກຮຽນຢູ່ພາຍໃນເຂດ ແລະ ເພື່ອໃຫ້ເດັກນ້ອຍໄດ້ເຕີບໂຕແບບມີຄຸນນະພາບ ຈຶ່ງຂາດບຸກຄະລາກອນເຫຼົ່ານີ້ບໍ່ໄດ້ເລີຍ. ການທ່ອງທ່ຽວພາຍໃນເຂດນັບມື້ນັບຂະຫຍາຍຕົວ, ໄດ້ມີນັກທ່ອງທ່ຽວຈາກຫຼາຍປະເທດເຂົ້າມາທ່ຽວຊົມເປັນຢ່າງຫຼວງຫຼາຍ. ພະນັກງານນຳທ່ຽວຂອງພວກເຮົາກໍມີຄວາມສຳຄັນຫຼາຍ, ນອກຈາກຈະນຳພາແຂກທ່ຽວຊົມ ແລະ ໃຫ້ຂໍ້ມູນກັບແຂກແລ້ວ, ຍັງເຮັດໃຫ້ນັກທ່ອງທ່ຽວຮູ້ຈັກເຂດເຮົາຫຼາຍຂຶ້ນອີກ. ພະນັກງານຕ້ອນຮັບຢູ່ໂຮງແຮມດາວດອກງິ້ວຄຳ ມີໜ້າທີ່ຮັບຜິດຊອບຕ້ອນຮັບແຂກ ແລະ ອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວທີ່ມາຢ້ຽມຢາມ ແລະ ທ່ຽວຊົມຢູ່ພາຍໃນເຂດເສດຖະກິດພິເສດສາມຫຼ່ຽມຄຳ. ການໃຫ້ບໍລິການໃນແຕ່ລະສະຖານທີ່ກໍເປັນສິ່ງສຳຄັນຫຼາຍ. ສວນທະເລດອກໄມ້ເປັນສະຖານທີ່ທ່ອງທ່ຽວແຫ່ງໜຶ່ງຂອງເຂດ, ເຊິ່ງມີຄວາມສວຍງາມ ແລະ ມີດອກໄມ້ຫຼາກຫຼາຍຊະນິດຢູ່ສະຖານທີ່ແຫ່ງນີ້. ຢູ່ຕາມຖະໜົນຫົນທາງຂອງເຂດເສດຖະກິດພິເສດສາມຫຼ່ຽມຄຳ ເຫັນໄດ້ວ່າມີຄວາມຈົບງາມ, ເປັນລະບຽບຮຽບຮ້ອຍ, ຍ້ອນການເຮັດວຽກໜັກ ແລະ ການທຳຄວາມສະອາດທຸກໆມື້ຂອງພະນັກງານທຳຄວາມສະອາດຂອງເຂດ. ສຸກສັນວັນແມ່ຍິງສາກົນ.